ຂໍກາບທັກທາຍສະບາຍດີ ແລະກະສະຫວັດດີ FC ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີທຸກຄົນເດີ ເບິດສູ່ໝ່ອງສູ່ບ່ອນທຸກຄົນເລີຍເນາະ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກະຢູ່ທາງຕ່າງປະເທດນຳເດີພີ່ນ້ອງເດີ. ກະຍິນດີຕ້ອນຮັບເນາະ ທຸກຄົນທຸກທ່ານເຂົ້າສູ່ຊ່ອງຢູທູບຂອງຕຸສິດ ປັນສຸກ ພີ່ນ້ອງ ຫຼືວ່າພົບພໍ້ກັນເນາະພີ່ນ້ອງເນາະ ກັບຕຸສິດ ປັນສຸກຫັ້ນແຫຼະພີ່ນ້ອງ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າພະເອກກັບມາເນາະ ຕຸສິດກໍໄດ້ໄປຫາແລ້ວເຊົ້ານີ້ພີ່ນ້ອງເອີຍເນາະ ເລື່ອງຂອງນ້ອງມະນາວເນາະ ກໍມີແຕ່ເລື່ອງດີໆ ບາດນີ້ ເລື່ອງຄວາມຮັກ ພະເອກນາງເອກພີ່ນ້ອງເອີຍເນາະ. ແຕ່ວ່າເນາະ ຄລິບນີ້ ຕຸສິດຈະມາຂໍເວົ້າກ່ຽວກັບນ້ອງອາເບີຍອີກຄລິບໜຶ່ງ ກໍຄິດວ່າຈົບແລ້ວຄລິບເນາະ ກ່ຽວກັບນ້ອງອາເບີຍເນາະ. ຖ້າວ່າບໍ່ມີອີ່ຫຍັງປ່ຽນແປງເນາະ ສະຫຼຸບເນາະ ສະຫຼຸບວ່າອາເບີຍນີ້ໄດ້ຢູ່ໃນໝູ່ບ້ານຈຸດສຸມຕໍ່ ຫຼືວ່າຖືກໄລ່ໜີເນາະ. ຄລິບນີ້ມີຄຳຕອບພີ່ນ້ອງ ຄລິບນີ້ມີຄຳຕອບ. ທຸກຄົນຕັ້ງໃຈຟັງຄລິບນີ້ໃຫ້ດີເນາະ ທຸກຄົນຈະເຂົ້າໃຈເຫດການທຸກຢ່າງທີ່ມັນເກີດຂຶ້ນກັບນ້ອງອາເບີຍເນາະ. ກ່ອນອື່ນເບິດ ຕຸສິດຈະແຈ້ງຂ່າວເອົາເປັນ ຖ້າວ່າຜູ້ໃດຮັກຜູ້ໃດແພງເນາະ ຫຼືວ່າເປັນຫ່ວງອາເບີຍ ກະອາດຈະເປັນຂ່າວດີເນາະ. ຖ້າວ່າໃຜກຽດໃຜຊັງ ໃຜບໍ່ມັກອາເບີຍ ກໍຖືວ່າເປັນຂ່າວຮ້າຍ. ມັນມີສອງຝ່າຍຫັ້ນນະພີ່ນ້ອງ. ແຕ່ສຳລັບຕຸສິດແລ້ວຄືຂໍເປັນກາງດີກວ່າເນາະ. ຂ່າວດີນັ້ນກໍຄືອາເບີຍເນາະ ມີສິດໃນທີ່ດິນ ແລະ ໄດ້ອາໄສຢູ່ໃນໝູ່ບ້ານຈຸດສຸມ ແລະ ຢູ່ເຮືອນໂຕເອງ ນະ ປັດຈຸບັນ 100 ເປີເຊັນ. ຜູ້ໃຫຍ່ອະນຸມັດອອກມາແລ້ວເນາະ ຄະນະບ້ານໃນນັ້ນແຫຼະ ເພິ່ນປະຊຸມຫາລືກັນເນາະ. ໄປທີລະຂັ້ນຕອນພີ່ນ້ອງ ດຽວຊິເວົ້າໄປເລື້ອຍໆເນາະ. ບັດນີ້ຂ່າວຮ້າຍ ກໍຄືຮູ້ແຫຼະເນາະ ຂ່າວຮ້າຍສຳລັບຄົນທີ່ບໍ່ມັກອາເບີຍ ກະອາດຊິໄດ້ເຫັນອາເບີຍຢູ່ໃນນັ້ນຕໍ່ ເວົ້າຈັ່ງຊີ້ຊະເນາະ. ເອົາ ຈະໃດບາດນີ້ທຸກຄົນເນາະ ການໂຕ້ແຍ້ງ ການຖຽງກັນລະຫວ່າງສອງກ້ຳສອງຝ່າຍເນາະ ແລະ ກໍຄືຕຸສິດເວົ້າຫັ້ນແຫຼະພີ່ນ້ອງ ທຸກສິ່ງທຸກຢ່າງມັນເບິ່ງເຫດແລະຜົນ ແລະ ກໍເບິ່ງວ່າ ເລື່ອງລາວທີ່ມັນເກີດຂຶ້ນ ມັນເປັນແບບໃດ ແລ້ວກໍມັນໃຫຍ່ໂຕເຖິງຂັ້ນແບບວ່າ ຈົນຊິບໍ່ມີຈຸດຢືນໃນສັງຄົມເລີຍບໍ່ຫັ້ນນາເນາະ. ຂ້ອຍເວົ້າຢູ່ວ່າບ້ານເມືອງມັນມີຄືມີແປພີ່ນ້ອງ ມັນມີກົດໝາຍເນາະ ມັນມີກົດໝາຍ ທຸກສິ່ງທຸກຢ່າງ ກົດໝາຍ ເຮົາຢູ່ໃນກົດໝາຍຂອງປະເທດລາວ ຕໍ່ໃຫ້ເຈົ້າຢູ່ບ້ານໃສ ບ້ານໃດ ຢູ່ແຈໃດກໍຢ່ານະ ເວົ້າງ່າຍໆຊະ ຂອງປະເທດລາວນີ້ເນາະ ເຈົ້າກໍຕ້ອງເຄົາລົບ ແລະ ກໍເຮັດຕາມລະບຽບກົດໝາຍ. ກ່ອນເຈົ້າຊິໄປໃສມາໃສ ເຈົ້າກໍຕ້ອງໄດ້ແຈ້ງບອກເຈົ້າໜ້າທີ່ເນາະ ບ້ານເມືອງໃຫ້ຮັບຊາບນຳກັນ. ຕໍ່ໃຫ້ເຮົາຊິໄປໄທນີ້ນະພີ່ນ້ອງ ຕໍ່ໃຫ້ເຮົາຊິໄປໄທນີ້ ເຮົາກໍຍັງໄດ້ເຮັດພາສປອດ ເຮັດພາສປອດເພື່ອຫຍັງ? ເພື່ອຊິເດີນທາງໄປປະເທດໄທ. ແລະ ເຮັດເພື່ອຫຍັງ? ເພື່ອຢາກຮູ້ວ່າບຸກຄົນຜູ້ນີ້ເດີນທາງໄປຢູ່ປະເທດໄທ ແລະ ເພິ່ນກໍກວດສອບຢູ່ໃນຄອມພິວເຕີ ແລ້ວມັນກໍຂຶ້ນໂລດ ເວລາເຮົາຄີອອກໄປປຶດ ເພິ່ນຂຽນໃນຄອມພິວເຕີເນາະ. ຮູ້ຈັກຕິຄອມພິວເຕີເນາະ? ຖ້າໃຜບໍ່ໄດ້ຈັກຄອມພິວເຕີນີ້ກໍຖືວ່າອາດຊິຢູ່ໃນແບບວ່າ ຍັງບໍ່ໄດ້ສູ່ໂລກພາຍນອກປານໃດເນາະ ວ່າຊີ້ຊະ. ເວົ້າແບບນີ້ເນາະ ຖືວ່າໃຫ້ກຽດກັນ. ຄອມພິວເຕີນັ້ນກໍຄືບ່ອນທີ່ເກັບຂໍ້ມູນຕ່າງໆເນາະ. ຂອງເຈົ້າໜ້າທີ່ທີ່ເພິ່ນເຮັດວຽກງານທີ່ກ່ຽວຂ້ອງກັບໂຕນັ້ນ. ຍົກຕົວຢ່າງ ຕຳຫຼວດທີ່ຢູ່ໃນທ່າດ່ານ ຫຼືວ່າຢູ່ໃນສະພານ ເພິ່ນກໍຈັດເກັບຂໍ້ມູນ ບຸກຄົນຜູ້ນີ້ ເພິ່ນກໍຂຽນຂຶ້ນໂລດວ່າຕອນນີ້ຢູ່ປະເທດໄທ ແລ້ວກໍເຂົ້າໄທປຶບ ແລ້ວກໍປະເທດໄທເພິ່ນກໍມີຂໍ້ມູນອີກວ່າບຸກຄົນຜູ້ນີ້ເດີນທາງເຂົ້າມາປະເທດໄທ ແລະ ມັນກໍມີກຳນົດເດືອນໜຶ່ງ ຫຼືວ່າ 3 ເດືອນເນາະ ຖ້າວ່າໄປທຳງານຫັ້ນນະ ຕ້ອງໄປລາຍງານໂຕເທື່ອໜຶ່ງ. ຖ້າວ່າບໍ່ລາຍງານໂຕປຶບ ຂາດຫາຍການລາຍງານໂຕ. ຖ້າວ່າມີການແຈ້ງກັນປຶບ ບຸກຄົນຜູ້ນີ້ຄືບໍ່ເຫັນ ລາວຫາຍສາບສູນໄປບໍ່? ຖ້າຍາດຕິພີ່ນ້ອງນຳບໍ່ເຫັນ ຫຼືວ່າເກີດເລື່ອງອີ່ຫຍັງກໍຕາມ ເພິ່ນໄປແຈ້ງປຶບ ປຶບ ປຶບ ເພິ່ນຊິຄົ້ນຫາໂລດດອກວ່າ ບຸກຄົນຜູ້ນີ້ຢູ່ໃສ ທຳງານຢູ່ໃສຂອງໄທ. ເພິ່ນກໍຊິຖາມໄປວ່າ ທີແລກທີ່ວ່າເພິ່ນອັນນັ້ນນະເດ້ພີ່ນ້ອງ ເຂົ້າໄປແລ້ວເພິ່ນຖາມໂລດດອກວ່າ ເຈົ້າຊິໄປທຳງານຢູ່ໃສເນາະ. ຖ້າໃຜເຄີຍທຳງານຢູ່ໄທອາດຊິຮູ້ດີເນາະ. ນີ້ແຫຼະຄືກົດໝາຍທີ່ເຮົາຕ້ອງເຄົາລົບ. ບໍ່ແມ່ນວ່າເຮົາຊິຕັດສິນແບບຕັ້ງກຸ່ມຕັ້ງແກ້ງກັນຂຶ້ນມາ ແລ້ວກໍຕັດສິນໂດຍທີ່ຜູ້ຫຼັກຜູ້ໃຫຍ່ບໍ່ໄດ້ຮູ້ຈັກອີໂໜອີເໜ່ຫຍັງນຳນະ ມັນບໍ່ໄດ້ພີ່ນ້ອງ. ບັດເພິ່ນຮັບຮູ້ມາເຈົ້າຜິດເດ ຜິດໃດເນາະ ຜິດໃດ. ບັດເພິ່ນຖາມມາບໍ່ຮູ້ໜ້າຮູ້ຫຼັງ ຜິດເນາະ. ແລະ ເລື່ອງອາເບີຍນີ້ພີ່ນ້ອງ ເອົາລະ ຄືທຸກຄົນຮູ້ ຄືຕຸສິດກໍຮູ້ລະ ຊິຂໍເວົ້າອີກຕົງນີ້ວ່າ ເລື່ອງທີ່ວ່າລາວຊົ່ວ ໂອເຄ ຂ້ອຍກໍບໍ່ໄດ້ວ່າລາວບໍ່ຊົ່ວເດ້. ອະດີດ ໃຜກໍມີເບິດອະດີດ ເລື່ອງຊົ່ວໆ ຜູ້ໃດກໍມີເບິດ ຫຼືວ່າປັດຈຸບັນກໍຕາມພີ່ນ້ອງ. ເລື່ອງທີ່ວ່າລາວຊົ່ວ ຫຼືວ່າເລື່ອງຂອງລາວຊົ່ວນະ ຂ້ອຍກໍບໍ່ໄດ້ໝາຍຄວາມວ່າຂ້ອຍບໍ່ເຊື່ອ ແລະ ຂ້ອຍກໍບໍ່ໄດ້ໝາຍຄວາມວ່າຂ້ອຍເຊື່ອພີ່ນ້ອງ. ຄືຄວາມໝາຍວ່າຂ້ອຍບໍ່ໄດ້ຢາກອັນອີ່ຫຍັງຫຍຸ້ງກ່ຽວຫຍັງກັບລາວໃນຊ່ວງຕົງນັ້ນ ໃນສ່ວນໂຕນັ້ນ. ຖ້າວ່າລາວຜິດ ເຈົ້າໜ້າທີ່ເນາະ ເຈົ້າໜ້າທີ່ທີ່ກ່ຽວຂ້ອງໃນໝູ່ບ້ານນັ້ນນະ ເພິ່ນກໍຈັດການ ເພິ່ນຊິມີດອກວິທີທາງອອກຂອງເພິ່ນເນາະ. ແຕ່ວ່າເພິ່ນຊິບໍ່ໄລ່ໜີແນ່ນອນ ບໍ່ມີທາງວ່າເຈົ້າໜ້າທີ່ໃນບ້ານບໍ ຫຼືວ່າອີ່ຫຍັງຊິໄລ່ໜີ ບໍ່ມີທາງ. ເພິ່ນມີເຫດຜົນ ແລະ ເພິ່ນມີທາງອອກຂອງເພິ່ນເນາະ. ແລະ ພີ່ນ້ອງເອີຍເນາະ ຊິເວົ້າຈັ່ງຊີ້ຊະ ເລື່ອງຂອງທ້າວອາເບີຍນີ້ ມັນກໍຢາກຫຍຸ້ງຍາກເຕີບໃດເນາະ ທີ່ຕຸສິດໄປມື້ວານນີ້ນະເນາະ ຢາກຫຍຸ້ງຍາກເຕີບ. ດຽວຊິເລົ່າສູ່ຟັງເນາະ. ເຂົ້າມາອີກເລື່ອງໜຶ່ງ ທີແລກນີ້ ທີແລກເດີ ຕຸສິດຈະເວົ້າເດີ ນາຍບ້ານທັງສອງບ້ານເນາະ ບ້ານຈຸດສຸມທີ່ຊື້ດິນແລະເຮັດເຮືອນຫັ້ນ ເພິ່ນກໍບໍ່ຮັບ ຄືເພິ່ນບໍ່ສາມາດຮັບອາເບີຍຢູ່ໃນຫັ້ນໄດ້ ແລະ ອີກໝູ່ບ້ານໜຶ່ງ ໝູ່ບ້ານເກົ່າລາວ ອີສັງ ນາທອງ ນາທອງຫຍັງ ຕຸສິດບໍ່ຈື່ຊື່ໝູ່ບ້ານຫັ້ນນະ ເພິ່ນກໍບໍ່ຮັບຄືກັນ. ຍ້ອນຫຍັງພີ່ນ້ອງ? ຍ້ອນຫຍັງ? ປັດໄຈທີ່ວ່າລາວເປັນຄົນຊົ່ວຄົນບໍ່ດີນະ ບໍ່ແມ່ນ. ຟັງ ຍ້ອນຫຍັງເນາະ? ຍ້ອນວ່າ ເອົາໝູ່ບ້ານຈຸດສຸມກ່ອນເນາະ ເຫດຜົນທີ່ວ່າເພິ່ນບໍ່ຮັບອາເບີຍ ແລະ ຢາກສົ່ງອາເບີຍກັບຄືນເມືອໝູ່ບ້ານເກົ່າ ເຫດຜົນເພິ່ນທີແລກນັ້ນ ຍ້ອນວ່າອາເບີຍເຂົ້າມາຢູ່ໃນໝູ່ບ້ານຈຸດສຸມນັ້ນ ຜູ້ຫຼັກຜູ້ໃຫຍ່ການຈັດຕັ້ງບ້ານ ແລະ ເຈົ້າໜ້າທີ່ວຽກງານທີ່ກ່ຽວຂ້ອງ ທີ່ເພິ່ນດູແລບ້ານເມືອງຢູ່ບ່ອນນັ້ນ ເພິ່ນບໍ່ໄດ້ຮັບຮູ້ນຳ. ເພິ່ນເວົ້ານະ ເພິ່ນບໍ່ໄດ້ຮັບຮູ້ ແລະ ເພິ່ນບໍ່ຈັກຫຍັງນຳ ຈົນວ່າມັນເກີດເລື່ອງນີ້ແຫຼະ ຈັ່ງທ້າວຫາເພິ່ນ. ເພິ່ນເວົ້າຈັ່ງຊີ້ໃດ໋. ແລະ ຕອນທີ່ເອົາອາເບີຍເຂົ້າມາ ຄືບໍ່ແຈ້ງບອກເພິ່ນ ແລະ ໃຜເປັນຄົນເອົາເຂົ້າມາ ເພິ່ນຖາມ ແຕ່ທີແລກນະ ແຕ່ຕອນແລກນະ ແລະ ເອົາມາຢູ່ໃນຫັ້ນ ຈົນວ່າຊື້ດິນເຮັດເຮືອນແມ່ນຫຍັງແມ່ນຫຍັງຕ່າງໆ ເພິ່ນບໍ່ໄດ້ຮັບຮູ້ນຳ ເພິ່ນວ່ານະ. ຊຸເຈົ້າເຮັດກັນແບບໃດເນາະ? ອັນນີ້ເພິ່ນຕັ້ງຄຳຖາມມາ. ເພາະສະນັ້ນແລ້ວເພິ່ນວ່າ ບ້ານນີ້ເນາະ ບ້ານຈຸດສຸມນີ້ ແມ່ນຈະຕ້ອງໃຫ້ອາເບີຍນີ້ກັບເມືອ ກັບເມືອສຶກສາອົບຮົມຢູ່ບ້ານເກົ່າກ່ອນ. ເພິ່ນກໍມອບໃຫ້ທາງນັ້ນກ່ອນເດ້ ເພາະວ່າອາເບີຍຍັງຂຶ້ນຢູ່ກັບບ້ານນັ້ນເນາະ ນະ ໃນຕອນນີ້ນະ ຕອນທີ່ມີເລື່ອງນີ້. ແລະ ບັດນີ້ພີ່ນ້ອງ ມາບັດນີ້ນີ້ ໝູ່ບ້ານເກົ່າບັດນີ້ ທາງຕາແສງເພິ່ນກໍຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ຖືວ່າໃຫຍ່ກວ່ານາຍບ້ານນະພີ່ນ້ອງ. ເພິ່ນກໍປະສານງານຫາອັນນາຍບ້ານ ນາຍບ້ານທີ່ນ້ອງອາເບີຍຢູ່ນະ ບ້ານເກົ່ານະ. ເປັນແນວໃດ ລູກບ້ານເຈົ້ານີ້ ທ້າວອາເບີຍນີ້ ມາຢູ່ພີ້ນີ້ ຈູເຈົ້າບໍ່ໄດ້ເຮັດໃບຍົກຍ້າຍ ໃບຢັ້ງຢືນທີ່ຢູ່ອີ່ຫຍັງໃຫ້ທ້າວອາເບີຍບໍ ມາຢູ່ນີ້? ລາວມາແບບໃດ? ລາວມາກັບໃຜ? ໂທໄປຫາທາງນັ້ນ ທາງໝູ່ບ້ານເກົ່ານະ ກໍບໍ່ຈັກຫຍັງບາດນີ້ ບໍ່ຮູ້ອີໂໜອີເໜຫຍັງຄືກັນວ່າ ອາເບີຍນີ້ໃຜໄປເອົາ ແລະກໍມາຈາກໃສ ບໍ່ຮູ້ເລີຍ. ເຮົາໂທດການຈັດຕັ້ງໄດ້ບໍ່? ບໍ່ໄດ້ ໂທດເພິ່ນບໍ່ໄດ້ ເພາະວ່າເຮົາບໍ່ໄດ້ສະເໜີ ເຮົາບໍ່ໄດ້ບອກເພິ່ນ ບໍ່ນີ້ມີໃຜໄປບອກເພິ່ນ. ບາດນີ້ອາເບີຍເດ້ຊະ ມັນຈັກຫຍັງບໍ່? ອາເບີຍລາວຈັກຫຍັງບໍ່? ບໍ່ຮູ້ ແຮງແລ້ວ ອ່ານໜັງສືຈັກເປັນຫຼືບໍ່? ອາເບີຍນັ້ນ ອັນນີ້ຕຸສິດກໍບໍ່ຮູ້ດອກວ່າລາວໄດ້ເຂົ້າໂຮງຮຽນບໍ່ຫຼືບໍ່ນະ ເວົ້າພື້ນວ່າເບິ່ງແລ້ວຄືຊິບໍ່ຈັກຫຍັງ. ແລະບັດນີ້ມັນພີກໄປອີກກໍຄືວ່າ ມັນເດືອດອີກກໍຄືວ່າ ນາຍບ້ານເກົ່າກໍບໍ່ຮັບບາດນີ້. ເອົາລະເດີບາດນີ້ ອາເບີຍ ກູຊິໄປຢູ່ໃສບາດນີ້? ເວົ້າຂໍໂທດນຳເນາະພີ່ນ້ອງ ເວົ້າຈາບໍ່ສຸພາບແດ່. ຄຶດຜູ້ດຽວແລ້ວ ກູຊິພາເມຍກູໄປຢູ່ໃສລະບາດນີ້? ຢູ່ໃສກໍບໍ່ມີໃຜຮັບ ເປັນຄົນຕົກຫຼົ່ນລະບາດນີ້. ແລະຂ້ອຍເອໃຈ ຂ້ອຍກໍວ່າຢູ່ວ່າເປັນຫຍັງ ຂ້ອຍໄປສົ່ງມື້ວານນີ້ ຄືມີຄົນຢາກໃຫ້ຂ້ອຍນີ້ຮັບຜິດຊອບທີ່ເອົາອາເບີຍກັບໄປ. ທຸກຄົນຄິດອອກບໍ່? ຄິດອອກບໍ່ທຸກຄົນ? ແຕ່ຂ້ອຍຂໍຢ້ຳໄວ້ຕົງນີ້ວ່າ ຂ້ອຍເຮັດໜ້າທີ່ພຽງແຕ່ໃຫ້ອາເບີຍໄດ້ກັບມາຢູ່ບ້ານຢູ່ເມືອງ. ຂ້ອຍບໍ່ໄດ້ຢາກມີເລື່ອງມີລາວກັບໃຜເນາະ, ແຕ່ຂ້ອຍຈະອະທິບາຍຄລິບນີ້ຄືຈົບ ແລະໃຫ້ເຂົ້າໃຈເລີຍ ກ່ຽວກັບອາເບີຍ. ຖືວ່າອາເບີຍໄດ້ຮັບໂອກາດອີກເທື່ອໜຶ່ງ, ແຕ່ເລື່ອງລາວມັນຊັບຊ້ອນສັບສົນພີ່ນ້ອງ. ສຳພໍຂ້ອຍວ່າ ເປັນຫຍັງຄືຢາກໃຫ້ຂ້ອຍຮັບຜິດຊອບ? ຄືຢາກໃຫ້ຂ້ອຍຕ້ອງຮັບຜິດຊອບ? ຍ້ອນວ່າຜູ້ຫຼັກຜູ້ໃຫຍ່ ເຈົ້າໜ້າທີ່ຄະນະບ້ານເພິ່ນຢູ່ໃນຫັ້ນນະ ເພິ່ນຍັງບໍ່ໄດ້ຮັບຮູ້ເລີຍ, ບໍ່ມີໃຜເລີຍໄປສະເໜີເພິ່ນວ່າອາເບີຍໄປຢູ່ຫັ້ນ ແລະ ຢູ່ແບບໃດ, ບໍ່ມີຂໍ້ມູນຫຍັງເລີຍເນາະ. ເພິ່ນເວົ້າມານີ້ແມ່ນຄວາມເພິ່ນໃດ໋, ເພິ່ນບໍ່ໃຫ້ຢູ່ແມ່ນຄວາມເພິ່ນເນາະ. ແຕ່ວ່າພີ່ນ້ອງ ແຕ່ວ່າທຸກສິ່ງທຸກຢ່າງມັນມີທາງອອກເນາະ, ທຸກສິ່ງທຸກຢ່າງມັນມີທາງອອກ. ຖ້າທຸກຄົນເຂົ້າໃຈເລື່ອງນີ້ ທຸກຄົນຊິຮູ້ດີວ່າເລື່ອງລາວທີ່ມັນວຸ່ນວາຍນີ້ ມັນເກີດຂຶ້ນຍ້ອນຫຍັງເນາະ. ຕຸສິດຊິບໍ່ເວົ້າໃຫ້ມັນເລິກໄປຫຼາຍ, ທຸກຄົນຊິເຂົ້າໃຈເນາະ. ແຕ່ວ່າມັນມີທາງອອກ, ທາງອອກແບບໃດ? ຖ້າຄືຕຸສິດເວົ້າ ຫຼັກກົດໝາຍຫັ້ນແຫຼະພີ່ນ້ອງເນາະ, ຖ້າໃຜເຄີຍຟັງເນາະ ຄລິບແລກໆທີ່ຕຸສິດເຂົ້າມາຫາທ້າວອາເບີຍນີ້ ຖ້າວ່າໄກ່ເກ່ຍກັນບໍ່ໄດ້ເນາະ, ລົມກັນເອງບໍ່ໄດ້ ກໍມີຄະນະບ້ານເພິ່ນເນາະ, ນາຍບ້ານເພິ່ນໄກ່ເກ່ຍໃຫ້ ຕັດສິນໃຫ້. ຖ້ານາຍບ້ານຕັດສິນໃຈບໍ່ໄດ້ ກໍມີຜູ້ທີ່ໃຫຍ່ກວ່ານາຍບ້ານເດ້. ຖ້າຜູ້ທີ່ໃຫຍ່ກວ່ານາຍບ້ານແກ້ໄຂບັນຫາໂຕນີ້ບໍ່ໄດ້ ກໍມີໃຫຍ່ກວ່າຫັ້ນເດ້, ລະດັບເມືອງເດ້, ເມືອງແລ້ວໄປແຂວງເດ້. ແລ້ວກໍຂຶ້ນສານເດ້ ຖ້າວ່າເລື່ອງໃຫຍ່. ຫັນບໍ່? ແລ້ວບາດນີ້ເລື່ອງຂອງອາເບີຍນີ້ ນາຍບ້ານຖືວ່າບໍ່ສາມາດຕັດສິນໃຈໄດ້ ຈົນຂຶ້ນໄປອີກ ຫາອີກລະດັບໜຶ່ງເນາະ ອີກລະດັບໜຶ່ງ. ຕູ້ສິດກະໄດ້ປະສານງານຫາທາງຜູ້ໃຫຍ່ທາງນັ້ນແຫຼະ ທີ່ຕູ້ສິດກະລຶ້ງເຄີຍຢູ່ດອກເນາະ ປະສານງານຫາເພິ່ນ ເພິ່ນກະໄດ້ຄົ້ນຄວ້າເບິ່ງ ພິຈາລະນາເບິ່ງວ່າທ້າວອັນນີ້ນີ້ ສົມຄວນຈະໄລ່ອອກຈາກໝູ່ບ້ານຫຼືບໍ່? ເຫດແລະຜົນອັນໃດ? ຄວາມຜິດນີ້ຮຸນແຮງສ່ຳໃດເນາະ ຮຸນແຮງສ່ຳໃດ? ເພິ່ນກໍເບິ່ງອີກບາດນີ້ ເພິ່ນກໍເບິ່ງຕົວຈິງອີກ. ຫຼັງຈາກນັ້ນພີ່ນ້ອງ ກໍມີຂໍ້ຕົກລົງໃນການປະຊຸມຫາລືລະຫວ່າງສອງບ້ານ ບ້ານເກົ່າ ແລະ ບ້ານໃໝ່ທີ່ເພິ່ນໄປຢູ່ ແລະ ກະເຈົ້າໜ້າທີ່ຢູ່ໃນຫັ້ນ ເພາະວ່າບັດນີ້ຢູທູບເບີທີ່ເຄີຍຊ່ອຍລາວກະຖືວ່າຕັດຫາງປ່ອຍວັດແລ້ວເດ້ ຖືວ່າບໍ່ຢາກ ບໍ່ຂໍຫຍຸ້ງກ່ຽວ ກະດີ ກະຖືວ່າມອບໃຫ້ເຈົ້າໜ້າທີ່ເພິ່ນ. ບາດນີ້ ຖ້າວ່າລາວເປັນຄົນຊົ່ວ ຄົນບໍ່ດີ ເຈົ້າໜ້າທີ່ເພິ່ນກໍປະຕິບັດຕາມກົດລະບຽບບ້ານເມືອງ ວ່າຊັ້ນແລ້ວເນາະ. ບໍ່ມີໃຜຊ່ອຍໃຜໄດ້ດອກ ຖ້າວ່າຄົນບໍ່ດີນະ ຄືຕຸສິດເວົ້ານະ ໃຜຊິໄປປົກປ້ອງຄັນຄົນບໍ່ດີ ມີແຕ່ປະຕິບັດຕາມກົດລະບຽບບ້ານເມືອງສຸດຂາດແບບນັ້ນເນາະ. ຫຼັງຈາກນັ້ນກໍມີຂໍ້ຕົກລົງອອກມາເປັນທີ່ຮຽບຮ້ອຍ ຫາກະແລ້ວກີ້ນີ້ພີ່ນ້ອງ ເພິ່ນເຫັນດີວ່າຈະໃຫ້ໂອກາດທ້າວເບີຍອີກເທື່ອໜຶ່ງ ແລະ ກໍເຮັດບົດບັນທຶກຄັກແນ່ເນາະ ເຮັດບົດບັນທຶກຄັກແນ່ ແລະ ກໍສ່ວນທີ່ມີເລື່ອງກັບຢູທູບເບີແມ່ນຈົບໄປ ບໍ່ຂໍກ່ຽວຂ້ອງກັນອີກເນາະ ບໍ່ໃຫ້ກ່ຽວຂ້ອງກັນວ່າຊັ້ນຊະ. ທາງຜູ້ໃຫຍ່ເພິ່ນບໍ່ໃຫ້ກ່ຽວຂ້ອງກັນ ດຽວມັນຊິຜິດຊິຖຽງກັນເນາະ ແລະ ທ້າວອາເບີຍຈະສາມາດຢູ່ເຮືອນ ແລະ ດິນຂອງລາວໄດ້ອີກຕໍ່ໄປເນາະ ພາຍໃນ 3 ເດືອນ ຫຼື ຫາ 5 ເດືອນ. ອາເບີຍນີ້ຕ້ອງຫ້າມສ້າງຄວາມເດືອດຮ້ອນ ຫຼື ກະທຳຜິດອັນໃດກໍຕາມທີ່ຫຼາຍໆຄົນໄດ້ເວົ້າ ຫ້າມໃຫ້ມັນເກີດຂຶ້ນເນາະ. ຖ້າພາຍໃນ 3 ເດືອນ ຫຼື 5 ເດືອນ ປະຕິບັດບໍ່ໄດ້ ແມ່ນຈະມອບໃຫ້ກົດໝາຍບ້ານເມືອງໄດ໋ບາດນີ້ເນາະພີ່ນ້ອງ. ຕຸສິດກະວ່າຄືກັນກັບເພິ່ນ ເຫັນດີທຸກສິ່ງທຸກຢ່າງບາດນີ້ ໃຫ້ໂອກາດໄດ້ສ່ຳນີ້ເນາະ ກະແລ້ວແຕ່ເວນແຕ່ກຳຂອງທ້າວອາເບີຍ ຊິດີຊິຊົ່ວກໍບໍ່ມີໃຜຊ່ອຍລາວໄດ້ພີ່ນ້ອງ ບໍ່ມີໃຜຊ່ອຍລາວໄດ້. ຖ້າລາວປ່ຽນແປງ ຖ້າລາວບໍ່ໄດ້ເປັນຄືເວົ້າ ກະແລ້ວແຕ່ເວນແຕ່ກຳ ວ່າຊັ້ນຊະເນາະ. ແລ້ວແຕ່ບາດນີ້ພີ່ນ້ອງເອີຍ ຖືວ່າຜູ້ໃຫຍ່ເພິ່ນກະໃຫ້ໂອກາດ ຕຸສິດກະຂອບໃຈ ຂອບໃຈທີ່ຖືວ່າເຈົ້າໜ້າທີ່ຢູ່ບ່ອນຫັ້ນ ເພິ່ນກະມີຄວາມເປັນທຳຢູ່ເນາະ ຖືວ່າເພິ່ນກະບໍ່ໄດ້ຟັງຄວາມຂ້າງດຽວ ຫຼືວ່າເພິ່ນກະມີເຫດແລະຜົນ ກ່ອນຊິຕັດສິນຄົນຄົນໜຶ່ງ ເພິ່ນກະເບິ່ງເຫດແລະຜົນຢູ່ເນາະ ສົມມາພາຄວນຢູ່. ສ່ວນເລື່ອງນີ້ ອາເບີຍກະຮັບໃຊ້ ກະຕາມທີ່ຜູ້ໃຫຍ່ເພິ່ນລົມກັນເນາະ. ອັນນີ້ເປັນເພິ່ນເຮັດບົດບັນທຶກໄວ້ແລ້ວລະ ຊາເພິ່ນໂທມາບອກຂ້ອຍກີ້ນີ້ເນາະ. ເພິ່ນຖ່າຍຄລິບໃຫ້ຄັກແນ່ ຕອນທີ່ເຮັດບົດບັນທຶກລະຫວ່າງຄູ່ກໍລະນີຂອງອາເບີຍກັບອາເບີຍ ທຸກເລື່ອງທຸກລາວ ຖືວ່າຈົບລົງລຽບຮ້ອຍເນາະ ຈົບລົງລຽບຮ້ອຍ. ກະຖືວ່າພາລະກິດທີ່ຕຸສິດໄດ້ສ່ຽງຈາກການຖືກດ່າໃນຄັ້ງນີ້ ຖືວ່າຈົບລົງ ຈົບລົງຄືຄິດໄວ້ຕັ້ງແຕ່ທີແລກ ເວົ້າຊັ້ນຊະ. ມັນເປັນໄປບໍ່ໄດ້ດອກ ຕຸສິດເວົ້າຢູ່ ທີ່ຄົນ ທີ່ບໍ່ແມ່ນຂອງໂຕເອງ ຊິໄປຍົກຂອງຄົນອື່ນ ຂອງໝູ່ໃຫ້ຄົນອື່ນຫັ້ນນະ ເວົ້າງ່າຍໆວ່າ ມັນບໍ່ແມ່ນຊື່ເຮົາ ແລ້ວເຮົາຊິໄປມອບໂດຍທີ່ແຕ່ປາກຫັ້ນນະພີ່ນ້ອງ ມັນເຮັດບໍ່ໄດ້ ມັນເຮັດບໍ່ໄດ້. Không được ພາສາຫວຽດວ່າ làm không được, cho không được ເນາະ. ຖືວ່າເພິ່ນກະໃຫ້ໂອກາດ ແລ້ວແຕ່ວ່າອາເບີຍນີ້ຊິປະຕິບັດຕົນ ປະຕິບັດໂຕດີສ່ຳໃດເນາະ. ແຕ່ວ່າກະໄດ້ບອກ ແລະກະອະທິບາຍ ແລະກະໄດ້ແນະນຳໃນຫຼາຍໆຢ່າງຢູ່ກັບທ້າວອາເບີຍນະພີ່ນ້ອງ. ໃນເມື່ອວ່າມີໂອກາດແບບນີ້ເນາະ ໃຫ້ຄວນໄປທຳມາຫາກິນ ທຳງານອີ່ຫຍັງເພື່ອສ້າງຕົນສ້າງໂຕ ແລ້ວກະໃຊ້ໜີ້ຫຍັງຕ່າງ ອັນນັ້ນກໍແລ້ວແຕ່ນ້ອງເພິ່ນດອກເນາະ ແລ້ວແຕ່ນ້ອງເພິ່ນຊິຄິດວ່າຊັ້ນຊະ. ຖືວ່າໜ້າທີ່ຕຸສິດເຮັດຈົບລົງຕາມທີ່ຄິດ ແລະກະຕາມທີ່ຜູ້ຫຼັກຜູ້ໃຫຍ່ເພິ່ນຂໍມາເນາະ. ຖືວ່າລາວໄດ້ກັບໄປຢູ່ເຮືອນລາວ ແລະດິນລາວ ແລະກະບໍ່ມີໃຜສາມາດທີ່ຈະໄລ່ລາວອອກໄປໄດ້ເນາະ ບໍ່ມີໃຜສາມາດທີ່ຈະໄລ່ລາວອອກໄປໄດ້. ເປັນຄືຕຸສິດເວົ້າວ່າແຫຼະພີ່ນ້ອງ ກະຫຼັກການມັນເປັນແບບນັ້ນ ມັນເປັນແບບນັ້ນພີ່ນ້ອງ. ບໍ່ມີໃຜມີສິດທີ່ຈະໄລ່ເຈົ້າຂອງເຮືອນອອກຈາກເຮືອນໄດ້ ນອກຈາກເຈົ້າຂອງເຮືອນໄປກະທຳຄວາມຜິດທີ່ຮຸນແຮງ ຮຸນແຮງເຖິງຂັ້ນເຈົ້າໜ້າທີ່ມາຄວບຄຸມໂຕ ຫຼື ຈັບໄປໂດຍທີ່ບໍ່ຕ້ອງຖ້າຫຍັງ ບໍ່ຕ້ອງຖ້າໝາຍສານຫຍັງ ຄືຈັບໄປໄດ້ເລີຍ. ນັ້ນແຫຼະ ນັ້ນແຫຼະຄືເຮັດໄດ້ ຈັບໄປດຳເນີນຄະດີ ຈັບໄປຂັງ ຈັບໄປອີ່ຫຍັງກໍວ່າກັນໄປ. ແຕ່ກໍຍັງຄືເກົ່າ ຟັງໄວ້ເດີເນາະ ແຕ່ຍັງຄືເກົ່າ ເຮືອນກັບດິນກໍຍັງເປັນຂອງອາເບີຍຄືເກົ່າ. ຄັນເວົ້າພື້ນວ່າລາວໂຫດຮ້າຍ ຖ້າລາວຢູ່ໃນຄຸກໃນຄອກ 5 ປີ 10 ປີ ກໍຍັງບໍ່ມີໃຜມີຄວາມສາມາດ ຫຼືວ່າບໍ່ມີໃຜທີ່ສາມາດທີ່ໄປຍາດເອົາຂອງລາວໄດ້ ນອກຈາກລາວອອກມາ ແລະ ຂ້ອຍຢາກໃຫ້ໃຜ ທຸກຄົນເຄີຍຟັງບໍ່? ບາງທີອາດຊິມີຂ່າວ ເຄີຍໄດ້ຍິນບໍ່? ແບບວ່າຜູ້ໜຶ່ງລາວຊິລວຍມີອີ່ຫຼີ ເປັນຜູ້ຍິງກັບເປັນຜູ້ຊາຍນີ້ແຫຼະ ຂ່າວຢູ່ໄທນະ ຖືວ່າລາວຕັດສະລຸ ລາວຕັດສະລຸແບບລາວເບື່ອແຫຼະທາງໂລກນີ້ ຊັບສິນອີ່ຫຍັງລາວບໍ່ເອົາແຫຼະ ລາວບໍ່ເອົາ ລາວບໍ່ເອົາ ແຕ່ລາວເປັນຄົນລວຍ ດິນລາວນີ້ຫຼາຍ ຂໍນອກເລື່ອງໜ້ອຍໜຶ່ງພີ່ນ້ອງ ປຽບທຽບ ດິນລາວນີ້ຫຼາຍ ດິນລາວນີ້ກວ້າງ ລາວຢາກເຮັດເປັນວັດ ລາວຢາກໃຫ້ ມອບໃຫ້ເປັນບ່ອນທີ່ເຜີຍແຜ່ສາສະໜາ ວ່າຊີ້ຊະ ບ່ອນທີ່ເຜີຍແຜ່ສາສະໜາ ລາວເຊັນຍົກໃຫ້ເປັນຂອງວັດ ທໍລະນີສົງ ທໍລະນີສົງ ເພິ່ນແປະໂປ້ຈ້ຳໃຫ້ ເພິ່ນສົ່ງໃຫ້ ເພິ່ນມອບໃຫ້ຫັ້ນນະ ເວົ້າງ່າຍໆ ອັນນັ້ນຄືເຊັນຍິນຍອມໃຫ້ລະໄດ້ ຂອງມັນເປັນສ່ວນບຸກຄົນເດ້. ອາເບີຍກໍຄືກັນ ຖ້າວ່າລາວບໍ່ໄດ້ເຊັນແປະໂປ້ ບໍ່ມີໃຜເອົາຂອງລາວໄດ້ເນາະ. ເອົາ ປະມານນີ້ ຄລິບນີ້ຖືວ່າຈົບລົງພຽງສ່ຳນີ້ພີ່ນ້ອງເອີຍເນາະ. ຖືວ່າຕຸສິດກໍຈົບພາລະກິດ ແລະ ເລື່ອງອາເບີຍຕຸສິດກໍຈະປະມານນີ້ເນາະ ກໍປ່ອຍລາວໃຊ້ຊີວິດຂອງລາວບາດນີ້ ດີຊົ່ວໃຫ້ລາວເລືອກເອົາ ເມຍລາວກໍມີແລ້ວເນາະ. ຖືວ່າຕຸສິດກໍຈະຫັນໜ້າກັບມາຊ່ອຍນ້ອງມະນາວເນາະ ຢ່າງເຕັມທີ່ບາດນີ້. ຕ້ອງຂອບບຸນຂອບຄຸນເດີພີ່ນ້ອງເດີ ພໍ່ໆແມ່ໆ FC ທັງຫຼາຍທີ່ເປັນກຳລັງໃຈໃຫ້ຕຸສິດຕະຫຼອດມາພີ່ນ້ອງເນາະ. ຕຸສິດຂອບບຸນຂອບຄຸນຫຼາຍໆ. ສຸດທ້າຍຕຸສິດກໍຂໍອວຍໄຊພອນໃຫ້ພໍ່ແມ່ພີ່ນ້ອງ FC ທຸກຜູ້ທຸກຄົນທີ່ຕິດຕາມຮັບຊົມຕຸສິດເນາະ ແຕ່ຕົ້ນຈົນຈົບ. ຂໍໃຫ້ມີສຸຂະພາບແຂງແຮງ ປາສະຈາກໂລກໄພ ບຸນຮັກສາ ເທວະດາຄຸ້ມຄອງ ລ່ຳລວຍ ລ່ຳລວຍກວ່າເກົ່າ. ສະບາຍດີພີ່ນ້ອງ.